ເອົາ ສະບາຍດີທ່ານຜູ້ຊົມ, ຕອນນີ້ເຮົາຈະມາເກັບດອກເຫັດນຳກັນເລີຍເນາະ. ໄປ ມາເບິ່ງນຳກັນເລີຍ. ເອົາ ສະບາຍດີ, ວັນນີ້ພາບບັນຍາກາດຈະມາພາເບິ່ງດອກເຫັດນຳກັນເລີຍເນາະ. ເອົາ ຈະມາເກັບດອກເຫັດ ເຊົາມາເບິ່ງນຳກັນ ມາລຸ້ນເບິ່ງວ່າມັນຈະໄດ້ຫຼາຍສ່ຳໃດນະ. ມາ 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 ເດ້ ດອກເຫັດ ໂອ້ຍ ງາມຫຼາຍ. ມາເກັບເລີຍ. ດອກເຫັດ ໂອ້ ມັນອາກາດຝົນຕົກນີ້ມັນຊຸ່ມຊື່ນເດ້. ຝົນຕົກມັນຢາກຊຸ່ມຊື່ນ ງາມເດ້. ໂອ້ ອັນນີ້ມັນອອກເຊື້ອລາຂຽວ ເຊື້ອລາເຫຼືອງ. ນີ້ ເກັບກ່ອນ ຈະໄດ້ຄ່ອຍເອົາມາໃໝ່ ເອົາມາໃໝ່ຕາມຫຼັງກໍໄດ້. ຈະມາເກັບ ໂອ້ຍ ມາລຸ້ນເບິ່ງນຳກັນເນາະ ມັນຈະໄດ້ຫຼາຍໜ້ອຍສ່ຳໃດ. ດອກເຫັດນີ້ກໍຫາເກັບຢູ່ຄູ່ມື້ນີ້ ແຕ່ມັນບໍ່ໄດ້ຫຼາຍເນາະ ເກັບໄດ້ມື້ລະໂລປາຍ 2 ໂລ ກໍພໍໄດ້ກິນຢູ່ ໄດ້ກິນກໍໄປຂາຍ. ທົ່ງບ່ອນເຊື້ອເຫັດນີ້ເສຍຫາຍຫຼາຍນີ້ ເຊື້ອລາເຂົ້າ ຈັດການບໍ່ດີແນວໃດ ຜູ້ໃດຮູ້ຄອມເມັນບອກແດ່ເນາະ. ນີ້ ຄືວ່າແຫຼະ ອັນນີ້ຈະເປັນການເຮັດບໍ່ທັນຖືກເຕັກນິກ ຫຼືວ່າແນວໃດ ນີ້ ບໍ່ເປັນແລ້ວນີ້ ຖິ້ມອອກແລ້ວ. ມີຫຼາຍທົ່ງຢູ່ ບໍ່ເປັນ ເຊື້ອລາເຂົ້າ. ງາມ ໂຕງາມກໍງາມ ງາມບໍ່ໃຫ້ເວົ້າເລີຍ. ເກັບຊະ ກະມັນຊິແກ່ລະນີ້ ງາມ ນີ້. ສະອອນ ຄວາມງາມ ຖ້າວ່າມັນບໍ່ເກີດເຊື້ອລານີ້ ໂອ້ ບໍ່ໃຫ້ເວົ້າເລີຍ ເກັບນະ ເກີດເຊື້ອລາ ການຈັດການບໍ່ດີ ຮູ້ແນວໃດ. ມາເບິ່ງນຳກັນເນາະ ອັນໃດບໍ່ຖືກບໍ່ຕ້ອງ ຕຳໜິສົ່ງຂ່າວໄດ້ໂລດເນາະ ເພື່ອເປັນບົດຮຽນ ຈະມີວິທີການແກ້ໄຂໄປພ້ອມກັນເນາະ. ອັນນີ້ກໍເລື່ອງເຕັກນິກການປູກນີ້ກໍບໍ່ຄ່ອຍເກັ່ງປານໃດ ແຕ່ກໍເຮັດໄປ ພໍແກ້ໄຂປະຈຳວັນໄປຈັ່ງຊີ້ແຫຼະ. ຜູ້ໃດຮູ້ກໍແນະນຳເນາະ ສູດເຄັດລັບດີໆນະ. ນີ້ ໄວ້ປະສົມໃໝ່ກໍ ສະຖານທີ່ບໍ່ໃຫ້ຄວາມສະດວກ ບໍ່ມີບ່ອນຈັດການ ບ່ອນປະສົມ ຝົນຕົກເດ້. ນີ້ ນີ້ ອອກທາງຫຼັງກໍມີ ມັນຮົ່ວແລ້ວ ເກັບກັນໃຫ້ມັນຊຸ່ມເດີ ຝົນ ອາຍນ້ຳຝົນເຂົ້າມານີ້ ຊຸ່ມປຽກ. ວານນີ້ບໍ່ໄດ້ຫົດນ້ຳ ຕອນແລງ ມັນກໍຍັງປຽກ ອາຍນ້ຳເຂົ້າມານີ້ ຕົກນີ້ ນ້ຳເຂົ້າມາ. ນີ້ເກັບຊະ ງາມ. ສ່ຳນີ້ນີ້ເຮັດແກງ ໂອ້ຍ ແກງໃສ່ອັນນ່າ ຜັກລະຜັກເນົ່າ ແກງໃສ່ໜໍ່ ໃສ່ເງາະ ໃສ່ລາມເນາະ ແຊບ. ເກືອບເຕັມກະຊາໜຶ່ງເນາະ. ຖືວ່າສິ້ນສຸດລົງໄປເນາະ ໃນການເກັບດອກເຫັດຕອນເຊົ້າມື້ນີ້. ເປັນຈັ່ງໃດຝາກກົດໄລ ກົດຕິດຕາມ ຄອມເມັນເນາະ ເພື່ອບັນດານໃຈໃນການທຳຄລິບ. ຂໍຂອບໃຈບັນດາທ່ານທີ່ຮັບຊົມ.